ຍຸຍໆນີ້. ໄດ້ຢູ່ເນາະ. ໂອ້ ນີ້ ສະບາຍດີເນາະທຸກຄົນ. ຕອນນີ້ເຮົາຊິການປູຂຶ້ນເນາະ ໃນການປູຂຶ້ນ ຕິດຕາມກັນວ່າຊິໄດ້ບໍ່ໄດ້. ຊອກການປູ ປູຫີນເນາະ ບາງ ເຂົາເອີ້ນປູພູເຂົາ ປູຫີນ ປູຫ້ວຍນີ້ແຫຼະ ປະມານນີ້. ໄປຊອກການຂຶ້ນ ການຕາມຫ້ວຍ ຫ້ວຍນ້ອຍນີ້ ການຕາມນີ້ລະຂຶ້ນເນາະ ວ່າຊິໄດ້ ໜ້າຈະມີຢູ່ເນາະ ເພາະວ່າມັນໜາວ ມັນຊິອອກຢູ່. ຕອນນີ້ເຮົາກຳລັງເລາະການປູຫ້ວຍ ຫຼືວ່າປູຫີນ ປູພູເຂົານີ້ ໄດ້ສາມສີ່ໂຕແລ້ວ. ມາສອງຄົນເນາະ ຊຸມນີ້ມາສອງຄົນ. ຄືມັນບໍ່ຢາກອອກດີເນາະ. ດີດ ດີດ ນີ້ ແມ່ນ ນີ້ນະ ມັນຍັງບໍ່ອອກມາເນາະ ມັນຢູ່ໃນຮູ. ເອີ້ນມາໄໝ? ໃນຮູ ນີ້ມັນຍັງບໍ່ອອກມາ ຄ່ອຍ ນີ້ລີບລະ ລີບເຂົ້າໄປລະ ຈົກມັນດູ. ໂອ້ ຈົກຊິບໍ່ໄດ້ ມັນຍັງບໍ່ອອກມາ ມັນຍັງ ນີ້ເນາະ ຮູມັນ ເມື່ອກີ້ຫີນແມ່ນອັນນີ້ນະ. ໂຕໃຫຍ່ຢູ່ເນາະ ສ່ຳສີ່ນິ້ວ ສີ່ນິ້ວມື. ໜີບມືບໍ່ໄດ້ ໂຕນ້ອຍເນາະ ໂຕນ້ອຍ ໂຕໃຫຍ່ ບໍ່ເຫັນນະ ເດ້ ໂຕນ້ອຍຢູ່. ມັນອອກມາແລ້ວ ແຕ່ວ່າມັນຄາຢູ່ຮູຫັ້ນ. ຫັ້ນນະ. ບໍ່ທັນວະ ເຂົ້າຮູ ຈົກ. ໂອ້ຍ ຢ່າໄປລ່ອນ. ຫາຈັກໜ້ອຍບໍ່? ເລິກນະ ມັນຍັງບໍ່ອອກດີ. ນີ້ຈັກໜ້ອຍລະ ມັນຊິກິນເຂົ້າໃຫ້ລົງກາງ. ເອີ ຈັ່ງໃດກໍໄດ້ ໝັ້ນເດີ. ນີ້ປູ ອີດ ອີດ ບໍ່ທັນນະ ເຂົາ ເອີ ຈົກທາງນີ້ໄປເດີ ເຫັນບໍ່? ມັນຂຶ້ນໄປວະ? ຫຶ? ມັນແລ່ນໜີໄປນະ. ຮະ? ເອີ ສອງໂຕ ໂຕໜຶ່ງມັນຢູ່ໃນຫັ້ນ ເຂົ້າໄປຫັ້ນລະ ເຂົ້າໄປຮູນັ້ນ ເຂົ້າໃນຮູຫັ້ນ. ເອີ ເຂົ້າຮູຫັ້ນ ຈົກບໍ່ໄດ້ຈັ່ງບໍ່? ໂອ້ຍ ເຂົ້າຮູຫັ້ນບໍ່? ເອີ ລິບ ຈັກໜ້ອຍ ຈັກໜ້ອຍ. ເອີ ເຂົາເອົານ້ຳເຂົ້າມາ ນ້ຳເຂົ້າມາ ໂອ້ ເອົານ້ຳເຮົາຂົ້ວອັນນັ້ນກໍໄດ້ ເຮົາຂົ້ວສັດໃສ່ຫົວຫ້ວຍ ມັນກໍອອກດຽວ. ອອກເນາະ. ເອີ. ນ້ອຍ. ທຸລັກທຸເລ. ຄວາຍມັນວະ. ໂອ້ ຍັງບໍ່ທັນອອກ. ຍາມນີ້ກໍບໍ່ອອກ ຍາມໜາວເດ້ ຍາມໜາວບໍ່ອອກ. ເຈີແລ້ວ ເຈີແລ້ວ ເຈີແລ້ວ. ເອີ. ເປັນໂຕຫຼືແມງເມົາ ແມງເມົາ. ໄປເລີຍ. ຫຶ? ຕົວນ້ອຍ. ໄດ້ຢູ່ນະ ປະມານ 10 ໂຕລະ. ມັນທຸກແລ້ວ. ຫຶ? ກາຍໄປແລ້ວ. ກາຍແລ້ວ. ເອີ ເຖິງສະຫຼາມໃໝ່. ທັນບໍ່? ໂຕບໍ່ໃຫຍ່ ຈັບດີໂຕ. ຄວາຍມັນ ຄວາຍຕົວປູ. ກາງຄືນແລ້ວມັນອອກມາຫາກິນ. ຕົວໃຫຍ່ຢູ່ເນາະ. ໄດ້ຢູ່ເນາະ. ໂອ້ ບໍ່ໃຫຍ່ ບໍ່ເຫັນເນາະ. ດຽວຈຶ່ງເບິ່ງບາດດຽວເນາະ. ບໍ່ມີເລີຍເນາະ ບໍ່ເຫັນ. ຍາກເນາະ ເລາະປ່າກາງຄືນນີ້ ລຳບາກ ທຸລັກທຸເລເດ້. ປາຄວາຍເນາະ ຄວາຍປ່າ. ຕອນນີ້ກຳລັງຊອກທາງ ຈະຂຶ້ນໄປບ່ອນທີ່ພັກເນາະ. ບ່ອນໃດພໍຈະຂຶ້ນໄດ້ກໍຂຶ້ນ. ໄປໃໝ່ລຳດຽວນະ. ເອົາລະ ໂອ້ ເປັນເຍອະຢູ່ນີ້. ອັນໃດນະ ເຂົາຕັ້ງຕູ້ນອນແຖວນີ້ຄັກເນາະ ຕັ້ງແຄມເລີຍ. ພໍດີເຮົາບໍ່ໄດ້ຕັ້ງເນາະ ມາເຫັນຕູ້ເຂົາເຈົ້າກໍເລີຍນອນ. ຮະ? ຈັ່ງວ່າ ຈື່ເລີຍເດ້. ລົງປ່າ ຮະ? ລົງປ່າ ວ່າຈະລົງປ່າ ມາທ່ຽວໆ ທີ່ລົງປ່າ ຍັງບໍ່ຮອດບໍ່? ກໍໄກເຕີບເດ້ ເຮົາລົງມາກໍໄດ້. ຊອກທາງຂຶ້ນເນາະຕອນນີ້. ຊອກທາງໄປຫາຕູບເນາະ. ຊົງຊິມືດແລ້ວ ມືດແລ້ວ. ໂອ້ ທຸລັກທຸເລ. ໂອ້ ເດືອນແຈ້ງ ການຮຽນບໍ່ ເດືອນແຈ້ງ. ດຽວເຮົາມາເບິ່ງຜົນງານເຮົາໄດ້ມື້ນີ້ນະ. ບຸກປ່າແບບທຸລັກທຸເລ ເສື້ອຊິຂຶ້ນບໍ່ໄດ້ ສຸດຍອດເລີຍ. ເກືອບທາງປ່າ ເກືອບມາບໍ່ເຖິງແຄມຊັ້ນເນາະ ມາບໍ່ເຖິງຕູບຊັ້ນ. ເບິ່ງປູເຮົາໄດ້ມື້ນີ້ ນີ້ນະ. ຈະເຫັນເນາະ. ມັນອອກມາເລີຍ. ໄດ້ປະມານ 2 ໂລ 2 ໂລໄດ້ ຮອດຢູ່ ໄດ້ 2 ໂລແທ້. ໃສ່ກົບຕົວໜຶ່ງໃຫ້ລາວມາກິນ. ເດ້ ຄືມັນໄຕ່ໄວເນາະ ໂຕນີ້ ນີ້ ເອົາມາລະ ໄດ້ຢູ່ເນາະ ສະແດງວ່າໄດ້ຢູ່ ເອົາໄວ້ເນາະ. ກໍ ສຸດທ້າຍກໍຝາກກົດຕິດຕາມ ຝາກກົດກະດິ່ງໃຫ້ເນາະທຸກຄົນ ເພື່ອເປັນກຳລັງໃຈເຮົາເຮັດຄລິບຕໍ່ໄປ. ເບິ່ງຜ່ານ.